ໃສ່ 50 ແຕ່ມື້ນັ້ນໃສ່ 100,000 ແຕ່ມື້ເຮົາສະໝັກນັ້ນກໍໃສ່ 50 ຄືກັນ. ປາກ ໃສ່ຊຸມື້ແທ້ນ້ຳມັນກໍເນາະ. ປະມານຢາກໝົດ. ສະເພາະນ້ຳມັນໄປກັບນີ້ກໍແຕ່ລະມື້ນີ້ກໍເບິດຫຼາຍເລີຍນີ້ເນາະ. ໂດຍ ບໍ່ພຽງພໍແຫຼະເງິນນັ້ນ. ຖ້າວ່າມື້ໃດມື້ໜຶ່ງນີ້ ຖ້າວ່ານ້ຳມັນໃນຖັງເບິດຈັ່ງຊີ້ນີ້ ບໍ່ມີເງິນເຕີມນີ້ ເຈົ້າຊິມາຕໍ່ໄດ້ອີກບໍ່ ສະເຮັດວຽກ ເຈົ້າຄິດ? ສະບາຍດີ. ເອົາເນາະ ປ້າ ມັນຍັງເສື້ອອັນ ຄືໃສ່ກະຫຼຸມຄັກແທ້. ເບິ່ງເດີ ອັນ ເບິ່ງ ບໍ່ຊຽງຂໍນັ່ງນຳແດ່ ຈັກຊິນັ່ງຢູ່ມຸມໃດພີ່ນ້ອງເອີຍເນາະ. ເອົາ ມື້ນີ້ບຸກມາຢ້ຽມຢາມ ອັບເດດນຳກັນອີກ ມື້ນີ້ກັນເນາະ. ຢູ່ເຮືອນປ້າເນາະ. ປ້ານີ້ເປັນປ້າໃຫຍ່ເດ້ບໍ່ນີ້ນະ ຈະມາຢູ່ນຳນີ້ນະ ເປັນປ້າຂອງທາງອັນພໍ່ເຈົ້າຊັ້ນບໍ່ ພໍ່ນ້າບໍ່? ໂດຍ. ເອົາມາເຊັນນີ້ໄມ້ນະ. ໂອ້ ມື້ນີ້ຄືວ່າເປັນຈັ່ງໃດມື້ນີ້ເນາະ? ເຈີພະແນກຫຍັງມື້ນີ້? ບໍ່ເນາະ ມັນຫຼາຍ ພະແນກທຸບບໍ່? ແຕ່ເຊົ້ານັ້ນວ່າເຮົາເຮັດຕັກດິນຄືກັນ. ອັນຕັກດິນ? ໂດຍ. ສວນນີ້ບໍ່? ໂດຍ. ໂອ້ ປະມານ 8 ໂມງຊັ້ນນັ້ນລະ. ໂດຍ 9 ໂມງຊັ້ນນັ້ນລະ ເຮົາຖິ້ມກະດາດເດ້. ໂອ້ ສະແດງວ່າກໍເອົາເລື່ອງຢູ່ເນາະ. ໂດຍ. ບັດນີ້ຫາກະເລີກພັກວຽກເນາະ. ໂດຍ. ເລີກພັກວຽກນັ້ນ 11 ໂມງເນາະ. ໂດຍ. ເລີກ 11 ໂມງພີ່ນ້ອງເອີຍ ມາກິນເຂົ້າ ແລ້ວກະບ່າຍໂມງກະໄປເຮັດວຽກ. ໂດຍ. ກິນເຂົ້າສະໜ້ອຍກໍໄປເຮັດວຽກພັກຜ່ອນ. ມື້ທີຫ້າໄດ້ມື້ນີ້ເນາະ. ໂດຍ. ເອົາ ຫັ້ນແຫຼະຊະພີ່ນ້ອງເນາະ. ໂອ້ຍເນາະ ເອົາ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າເນາະ ມື້ນີ້ມາຢູ່ທີ່ບ້ານຫົວລົວເນາະ ຫົວລົວນອກ ກະເຂດຂອງທາງນ້ອງມາອີກຄືເກົ່າມື້ນີ້ພີ່ນ້ອງເນາະ. ວ່າຢາກເຂົ້າໄປບ້ານຫົວລົວໃນຢູ່ພີ່ນ້ອງເອີຍ ແຕ່ວ່າເບິ່ງກ່ອນເນາະ ເຄື່ອງຂອງໃນລົດໃນລາງກໍຄືບໍ່ມີຫຍັງແທ້ພີ່ນ້ອງເອີຍ. ຄືແບ່ງເບົາເນາະພີ່ນ້ອງເນາະ ຄືກະເປົາໄມ້ຫັ້ນແຫຼະພີ່ນ້ອງເອີຍ ຄັນຊິເວົ້າກະ ກໍເລີຍຮອບທ່ຽງນີ້ກໍເລີຍມາຫາທາງນ້ອງມາອີກມື້ນີ້ກະມາຢູ່ຂ້າງໆ ອັນຂ້າງຫຼັງນີ້ບໍ່ໄດ້ແມ່ນວ່າອັນນີ້ໃດພີ່ນ້ອງ ຄອກໝູໄດ໋ນີ້ເນາະ. ໂດຍ. ດີແຕ່ວ່າມັນບໍ່ມີກິ່ນ. ເນາະ ເປັນຈັ່ງໃດ ກິນແລ້ວບໍ່ເຂົ້າ? ຍັງ. ຍັງບໍ່ທັນໄດ້ກິນເຂົ້າຢູ່. ໂດຍ ມາແຕ່ເລີກນີ້ແຫຼະ. ກໍເລີກມານີ້ກໍແມ່ນວ່າຈັກໜ້ອຍນີ້ຊິພາກັນກິນເຂົ້າເນາະ. ໂດຍ. ນຳກັນຈັກຄົນກໍ? ຫຼາຍຄົນ ປະມານຫ້າຄົນນັ້ນແຫຼະ ຊິກິນ ກິນເຂົ້າຫັ້ນນະ. ໂດຍ ທັງເອື້ອຍ ທັງປ້າເຮົານະ ທັງຫຼານ ກິນນຳກັນຢູ່ນີ້ເບິດເລີຍເນາະ. ໂດຍ. ດຽວຈັກໜ້ອຍກັນ ອັນເຂົາເຈົ້າກໍກຳລັງນັ່ງພັກເຊົາເມື່ອຍບໍ່? ໂດຍ ພັກເມື່ອຍກ່ອນ ຈັກໜ້ອຍກໍກິນເຂົ້າ. ເອົາ ດຽວຈັກໜ້ອຍຊິໄປເບິ່ງອັນເຂົາເຈົ້າກິນເຂົ້າກິນນ້ຳພີ່ນ້ອງເນາະ ທາງນ້ອງມາຍນຳກັນ. ດຽວຖາມທາງນ້ອງມາຍນຳກັນອີກກ່ອນ. ໂອ້ ດີໆເນາະ. ອັນວ່າທາງເສັ້ນນີ້ນີ້ບໍ່ໄດ້ມີໝູ່ບ້ານເນາະ ເຂົ້າໄປນີ້? ບໍ່ມີ. ມີບໍ່? ສວນຢາງພາລາເດ້. ມີແຕ່ສວນຢາງພາລາ. ໂດຍ. ໂອ້ ນຶກວ່າມີໝູ່ບ້ານຢູ່ໃນອີກນະ. ໂອ້ ມັນບໍ່ມີ. ຢູ່ໃນມີແຕ່ນ້ຳຫ້ວຍ. ມີແຕ່ນ້ຳຫ້ວຍ ເປັນສວນໄຮ່ສວນອັນນີ້ເນາະ. ສວນມັນ. ສວນມັນ. ເປັນຈັ່ງໃດເນາະ ເຮັດວຽກຄືຢູ່ບໍ່ ຄຶກຄື້ນຢູ່ບໍ່ມື້ນີ້? ເມື່ອຍແຮງ. ເມື່ອຍບໍ່? ໂດຍ. ມີແຕ່ປະມານ 9 ໂມງນັ້ນພັກຜ່ອນ ມີແຕ່ພັກຜ່ອນເທື່ອດຽວເຮົາພັກຜ່ອນ ມື້ນີ້ໄດ໋. ໂດຍ. ປະມານ 11 ໂມງນັ້ນເມືອ. ອັນເປັນນ້ຳໃນຈັ່ງຊີ້ນີ້ ເຮົາກໍເອົາແຕ່ຢູ່ເຮືອນນະພີ່ບໍ່ ເອົາໄປກິນເອງບໍ່? ເອົານ້ຳຢູ່ນັ້ນກິນ. ນ້ຳຢູ່ຫັ້ນກໍມີກິນຢູ່ເນາະ? ໂດຍ ເຂົາໃຫ້. ໄຄຢູ່ຊະພີ່ນ້ອງເນາະ ມີນ້ຳໃນກິນຢູ່. ນຶກວ່ານ້ຳກໍຊື້ໄປ ກໍເຂົ້ານ້ຳນີ້ກໍເຮົາຫາກິນເອງເບິດທຸກຢ່າງນີ້. ໂອ້ ສະຫຼຸບແລ້ວນີ້ກໍເນາະ ເດືອນໜຶ່ງນີ້ກະໄດ້ພໍທຶນນະພີ່ນ້ອງເອີຍ ຄັນຊິເວົ້າ. ໂອ້ເນາະ ລົມເຢັນແທ້ນີ້. ເສື້ອກໍເນາະ ນ້ອງໃສ່ຄຸ້ມດີດອກນີ້. ບໍ່ມີເສື້ອແລ້ວ. ຮະ? ເສື້ອແຕ່ປີນັ້ນນີ້. ເສື້ອແຕ່ເຈົ້າໃສ່ແຕ່ກີ້ພຸ້ນແຫຼະນີ້ເນາະ. ໂດຍ. ແຕ່ຫາໜໍ່ໄມ້ພຸ້ນນະນີ້ບໍ່? ໂດຍ. ບໍ່ມີເສື້ອຊິໃສ່ແລ້ວ. ອັນລາວເອົາເຊືອກຟາງນີ້ມັດເອົານີ້ພີ່ນ້ອງ. ມັນບໍ່ມີເສື້ອ. ເສື້ອໄປໃສເບິດ? ບໍ່ມີ ບໍ່ມີບໍ່? ໝໍເຂົາໄປຫາໜໍ່ໄມ້ແລ້ວ ມັນຂາດແລ້ວ. ຄັນວ່າຊິໃສ່ເສື້ອໃໝ່ມາເຮັດງານກໍຢ້ານເສຍແລ້ວເນາະ. ຢ້ານເສຍແຫຼະ ບໍ່ມີເສື້ອຊິໃສ່ແລ້ວ. ໃສ່ເສື້ອໂຕເກົ່ານີ້ກໍໄດ້. ມີແຕ່ເຮັດວຽກ. ໃສ່ໂຕໃໝ່ຊິຫຼາຍ. ກໍສະບາຍແລ້ວ. ເສື້ອມັນ ໃສ່ເສື້ອໃໝ່ຈັກໜ້ອຍກໍບໍ່ມີເສື້ອຊິໃສ່ຢູ່ເຮືອນນັ້ນແຫຼະ. ເວລາໄປຫຼິ້ນນຳໝູ່ບັດໃສ່ເສື້ອດຳໄປແລ້ວບໍ່ຄືເດ້ເນາະ. ໂດຍ. ໝູ່ມີແຕ່ໃສ່ເສື້ອງາມ ແຕ່ເຮົາໃສ່ເສື້ອດຳ ເຮັດວຽກກໍໃສ່ເສື້ອນັ້ນ ນອນກໍໃສ່ເສື້ອນັ້ນ ບໍ່ໄດ້ແຫຼະນັ້ນ ຢ້ານມັນຄັນ. ແມ່ນແຫຼະ. ເນາະ ທາງນ້ອງເຈົ້າກໍແມ່ນໄປຫາໜໍ່ໄມ້ແລ້ວມື້ນີ້ກໍເນາະ. ໂດຍ. ແດດຊ້ຳພີ່ນ້ອງເອີຍ. ໂອ້ຍ ມື້ນີ້ຢູ່ນຳ ຫ້າມື້ມີແຕ່ຢູ່ໃນແດດນັ້ນ ເມື່ອຍແຮງ. ໝ່ອງເຮັດວຽກນະບໍ່ໄດ້ມີອັນຢູ່ມຸງຫຼັງຄາເນາະ. ໂດຍ. ເຮັດແບບແດດໂດນໆເລີຍນະພີ່ນ້ອງ. ມັນໂດນປາດເນາະ. ເຮົາຫ້າມື້ມີແຕ່ເຮັດຢູ່ໃນແດດ ບໍ່ ໝູ່ມີກໍເຮັດຢູ່ໃນຜ້າຫົ່ມແດ່. ໝູ່ກໍຢູ່ໃນແດດຄືກັນ. ມື້ທີ 5 ເນາະ ເອົາ ອີກ 25 ມື້ເນາະ. ໂດຍ. 25 ມື້ເງິນເດືອນອອກ ອົດເອົາ ຊິໄດ້ພໍເນາະ ຍັງບໍ່ພໍແຫຼະ ຢ້ານລະມັນໃນຊິໃສ່ ແຕ່ມື້ວ່າອັນນີ້ໃສ່ 50 ແຕ່ມື້ນັ້ນໃສ່ 100,000 ແຕ່ມື້ເຮົາສະໝັກນັ້ນກໍໃສ່ 50 ຄືກັນ. ປາກ ໃສ່ຊຸມື້ແທ້ນ້ຳມັນກໍເນາະ. ນ້ຳມັນຢາກໝົດ. ລິດເທົ່າໃດກໍດຽວນີ້ນະ? 25 ກໍມີເຮົາ. ເຈົ້າເອົານ້ຳມັນຫວຽດບໍ່ເຕີມ? ເອົານ້ຳມັນລາວ ເຮົາບໍ່ໄດ້ໄປຢູ່ໃນຫວຽດ ບໍ່ມີເງິນຊິໄປ ບໍ່ມີຂອງຂາຍເດ້ຊິໄປ. ຊິໄປຢູ່ຫວຽດມີຂອງຂາຍກ່ອນ ໄປຫາໜໍ່ໄມ້ລະ ໄປຫາຜັກກາດ. ໂອ້ຍ ສະເພາະນ້ຳມັນໄປກັບນີ້ກໍ ແຕ່ລະມື້ນີ້ກໍເບິດຫຼາຍແລ້ວນີ້ເນາະ. ໂດຍ ບໍ່ພຽງພໍແຫຼະເງິນນັ້ນ. ຖ້າວ່າມື້ໃດມື້ໜຶ່ງນີ້ ຖ້າວ່ານ້ຳມັນໃນຖັງເບິດຈັ່ງຊີ້ນີ້ ບໍ່ມີເງິນເຕີມນີ້ ເຈົ້າຊິມາຕໍ່ໄດ້ອີກບໍ່ ສະເຮັດວຽກ ເຈົ້າຄິດວ່າ? ບໍ່ໄດ້ນັ້ນແຫຼະ. ບໍ່ມີເງິນຊິໃຊ້ ບໍ່ມີເງິນໃຊ້ກໍໄປບໍ່ໄດ້ເດ້. ຍ່າງເອົາ. ໂອ້ຍ ມັນບໍ່ໄດ້ດອກຍ່າງ ມັນເປັນ 10 ກິໂລພຸ້ນ 10 ປາຍກວ່າຈາກບ້ານມາ. ຍ່າງເຂົ້າກ່ອນຈັກໜ້ອຍ ບໍ່ໄດ້ໄປຕະຫຼອດ ຂາດ ເຂົາໄລ່ອອກນັ້ນແຫຼະ. ວ່ານີ້ຂາດວ່າສອງມື້ສາມມື້ແລ້ວເຂົາໄລ່ອອກ ເຂົາຫາຄົນໃໝ່ອີກ. ບໍ່ ຄັນວ່າເວົ້າເຖິງນີ້ ຄັນວ່າມີໝ່ອງໂຮງງານ ມີໝ່ອງຫໍພັກໝ່ອງຫຍັງແບບໃຫ້ເຊົ່ານີ້ ຫຼືວ່າໝ່ອງຢູ່ນີ້ກະເພິ່ນຫາໃຫ້ຂອງເພິ່ນເອງເດ້ນີ້ ເຮົາກະຊິໄຄແດ່ເນາະ. ໂດຍ. ແບບວ່ານານໆທີເຮົາກໍເມືອຢ້ຽມຢາມຢູ່ເຮືອນຈັ່ງຊີ້ນະ ອັນນີ້ແບບມັນໄປກັບໄປກັບເນາະ ແຕ່ລະມື້. ໂດຍ. ໂອ້ ນ້ຳມັນນີ້ແຫຼະ ເຈົ້ານີ້ແຫຼະຊິໜັກ. ຊິໄດ້ຊ່ຳ 3 ລ້ານນັ້ນ ຊ່ຳລ້ານໜຶ່ງນັ້ນກໍມີແຕ່ໃຊ້ລະມັນນັ້ນແຫຼະ. ແມ່ນຢູ່ວ່າເຮົາຢາກເຮັດນີ້ເຕັມທີ່ ແຕ່ວ່າຖ້າມື້ໃດມື້ໜຶ່ງບໍ່ມີເງິນເຕີມນ້ຳມັນນີ້ກະ ເຈົ້າກະມາບໍ່ໄດ້ອີກ. ໂດຍ. ເອົາເງິນຢູ່ໃສສະເຕີມນ້ຳມັນ? ບໍ່ມີເງິນ. ຕາມເຈົ້າຄິດຫັ້ນນະ. ບໍ່ມີເງິນຊິໄປນັ້ນແຫຼະ ໄປຫາໜໍ່ໄມ້ກ່ອນ. ໄປ ເພື່ອຊິໄປຫາໜໍ່ໄມ້ມາຂາຍ ມາຊື້ນ້ຳມັນມາເຕີມ ບັດເຂົາເຈົ້າບັດຕ້ອງງານແບບຊີ້ ເຂົາເຈົ້າຕ້ອງການຄົນຊ້ຳ ບັດຂາດຫຼາຍມື້ກໍ ມັນກໍຊິບໍ່ເອົາອີກເນາະ. ໂດຍ ເຂົາໄລ່ອອກແລ້ວ ບໍ່ມີງານຊິເຮັດແລ້ວ. ໂອ້ຍ ພີ່ນ້ອງເອີຍ ມັນຍາກແລ້ວນີ້ເນາະ. ຖາມບໍ່ແຊງເບິ່ງນີ້ ຢ້ານບັນຫາເລື່ອງນ້ຳມັນນີ້ລະເຈົ້ານີ້ ເພາະວ່າຖ້າມື້ໃດມື້ໜຶ່ງເຈົ້າບໍ່ມີເງິນເຕີມນ້ຳມັນ ເຈົ້າກໍໄປຕໍ່ບໍ່ໄດ້ນີ້ ເບິ່ງນີ້ເນາະ. ໂດຍ. ໂອ້ ກິນເຂົ້າບໍ່? ໄປສາລາ ໄປພຸ້ນກໍໄດ້ ໄປນັ່ງພູດຄຸຍນຳກັນກໍໄດ້. ເອົາ ທາງປ້າເພິ່ນຖ້າກິນເຂົ້າຢູ່. ຍັງ ຂ້ອຍຍັງບໍ່ໄດ້ກິນ. ໄປພຸ້ນລະ ໄປ ດຽວໄປເບິ່ງເພິ່ນກິນເຂົ້າກິນນ້ຳນຳກັນ ພີ່ນ້ອງ. ມາຕໍ່ກັນຢູ່ພີ້ເນາະ ກຳລັງຊິກິນເຂົ້າກິນນ້ຳພັກຜ່ອນ. ອໍ ອັນນີ້ບໍ່ນະ ກັບເຂົ້ານະ? ອໍ ມີຂອງໃຜແດ່ນີ້? ຂອງເອື້ອຍເຮົາ ຂອງປ້າເຮົາ. ຫໍ່ໝົກໃສ່ຖົງຢາງຄັກອີ່ຫຼີນີ້ເນາະ. ເອີ ເຂົາເຮັດອັນນັ້ນ. ອໍ ມາ ຕົວເອງ ອີຫຍັງເກາະ ລຽງແຖວບໍ່? ເອົາຂະໜົມເລີຍໃຫ້ນ້ອງໆເພິ່ນໄປ ພີ່ນ້ອງ ສຽງດັງຊ່ຳ ມານັ່ງຖ້າເບິ່ງແດ່. ໂອ້ຍ ເອົານ້ອງມາແກະໃຫ້ທາງນ້ອງເພິ່ນແດ່. ຄົນລະຫໍ່ກໍໄດ້ລູກ. ມາເອົາລູກ ຄົນລະຫໍ່ເດີ. ມື້ວານນີ້ໃຫ້ໝີ່ ມື້ວານນີ້. ເອີ ເອົາໃຫ້ຄົນລະຫໍ່ ແລ້ວກະໃຫ້ເພິ່ນເມືອ. ໜ້າສຸດ. ໂອ້ ດີໃຈພີ່ນ້ອງມາ. ເອົາແລ້ວເນາະ ຂອບໃຈກໍບໍ່ມີນີ້. ໄປ ຂອບໃຈ ຂອບໃຈໄປ. ເອີ ໄປ ຂອບໃຈ. ໄປ ບັດນີ້ພາກັນເມືອລູກ ພາກັນເມືອເດີ. ເອີ ເອົາ ໂອເຄ. ບາດນີ້ ຂອບໃຈ. ລູກເຈົ້າບໍ່? ຂອບໃຈ. ບໍ່ ນຶກວ່າລູກນະ. ບາງ ໂດຍ ໂດຍ ເອົາ ຫັ້ນແຫຼະ ເອົາໄວ້ກິນໂລດບາດນີ້ລະ ໄວ້ກິນຢູ່ນີ້ລະ ເຫຼືອຈັກອັນ. ເອີ ເອົາຫັ້ນແຫຼະ ໄວ້ຫັ້ນແຫຼະ. ເຫຼືອແປດ. ເອົາໄວ້ກິນໂລດ. ເຈົ້າ ມື້ວານນີ້ກໍເຄີຍໄດ້ເນາະ ຂະໜົມມາຊອບພີ່ນ້ອງເອີຍ ໃຫ້ຄົນລະຫໍ່ສອງຫໍ່. ເອົາ ກິນ ກິນ ເອົາໂລດ ພາກັນແບ່ງກິນໂລດ. ເອົາ ດາວ ເອົາເລື່ອງ ເອົາ ດາວ ຕ້ອງເບົາ ດາວ ໄປດາວ. ເອີ ເນາະ ຈ້າ ແອມໄດ້ບັດນີ້ເນາະ. ຍັງຄືມີແຕ່ຖົງຢາງນັ້ນແຫຼະ ຜັກກາດ ຕົ້ມຜັກກາດບໍ່? ເອີ ມັນສາທອດໄຂ່ໄກ່ ເຂົ້າໃຈຈ້າ ຈ້າ ຈ້າ ບາງອັນກໍຈ້າ ຈ້າ ຈ້າເອັນນະຈ້າ. ອັນວ່າ ອັນເອື້ອຍເຈົ້າກໍເຮັດງານຢູ່ຄືກັນບໍ່? ໝ່ອງດຽວກັນກັບນ້ອງມາຍນີ້ບໍ່? ຢູ່ໃສຊະ? ໂອ້ຍ ຕ້ອງລະທີ່ໂຕເທິງໆ ເທິງ ຕອນໜ້າຄ່ຳ. ອໍ ໃຄຢູ່ ຍັງວ່າເຈົ້າເຮັດແລ້ວເຈົ້ານອນຢູ່ນີ້ບໍ່? ຂໍເມືອ. ນອນຢູ່ໃສນະ? ຢູ່ບ້ານກະຫານນັ້ນ ເຮືອນເຂົາ. ອໍ ຢູ່ບ້ານກະຫານ. ເອີ ກໍຊິໃກ້ກວ່າຢູ່ເຮືອນເຈົ້າຢູ່ດອກເນາະ ຢູ່ບ້ານເຈົ້າຢູ່. ໂອ້ ເອົາ ກິນເຂົ້າ. ໂອ້ຍ ແກງ ແລະກໍບາດອັກເຊິ່ງແມ່ເລີຍ. ອໍ ກັບເຂົ້າອັນດຽວກັນບໍ່? ຄືເທໃສ່ນຳກັນ? ໂດຍ ໃສ່ນຳກັນນັ້ນແຫຼະນີ້. ເອີ ເອົາ ກັບເຂົ້າເອົາມາແຕ່ໃສນີ້ ຄືໃສ່ຖົງຄືກັນ? ມາແຕ່ ໂຮງງານໝົດ. ໂອ້ ແມ່ຄົວເຮັດກິນ. ອັນໂຮງງານເພິ່ນແບ່ງມາໃຫ້ບໍ່? ໂດຍ. ໂອ້ ກັບເຂົ້າມາແຕ່ໂຮງງານ. ໂດຍ. ໄປຕັກໃສ່ຖົງເນາະ. ໂດຍ. ເອົາໄປກິນ. ກິນເຂົ້ານຳກັນເດີ ວ່າທາງ FC ກິນເຂົ້ານຳກັນ. ໂດຍ ໂດຍ ເອົາເນາະ ກິນເຂົ້າກັບນຳນ້ອງມາຍ. ເອົາເດີ ເດີ ເດີ ພາກັນກິນ ກິນ. ເອີ ໄປແມ່ລູກ ເຂົ້າກິນແມ່ເຈົ້ານະ. ແຊບບໍ່ຂະໜົມນະ? ເອົາຢູ່ບໍ່? ຈ້າ ບໍ່? ນ້ຳ ເອົາປາກອດຊັ້ນເດີ. ເອົາຕະບັດ ເອົາແຕ່ງານທີ່ດຽວ ຈ້າ ມາເຊັນມາ. ລາວຊິຍາກ ລາວຊິຍາກເວລານ້ຳມັນ ອັນລົດມັນບໍ່ມີເງິນເຕີມນ້ຳມັນຫັ້ນແຫຼະ. ນັ້ນແຫຼະຍາກ ເພາະວ່າມື້ໜຶ່ງນີ້ເຕີມເທື່ອ 50 ເນາະ. 50 ສ່ຳນັ້ນ ເທື່ອ 50 ບັດນີ້ຫາເງິນມື້ໜຶ່ງນີ້ 50 ພັນຍັງແທບຈະບໍ່ໄດ້ຊ້ຳບັດນີ້. ບໍ່ໄດ້. ໄປກັບນີ້ນ້ຳມັນນີ້ເບິດພໍດີເລີຍ. ເອີ ປ້າ ພໍແຮງແຫຼະ ໜັກຕົວນີ້ແຫຼະ. ນ້ຳມັນຂຶ້ນ. ເອີ ນ້ຳມັນກັບນ້ຳມັນແພງຊ້ຳ. ພໍນ້ຳມັນ 40 30 ຜູ້ຕໍ່ລິດຄືນີ້ ບໍ່ໄດ້ຄືແຕ່ກີ້ໄດ໋. ເອີ ຕະບາ ຢູ່ໃນບ້ານບໍ່ມີ ມາຈາກດອຍ ມາຈາກດອຍ. ເອີ ຕະບາດ. ຄັນວ່າງານຢູ່ແຖວບ້ານດົງເດ້ ສະບໍ່ໄດ້ມີບໍ່? ສະບາຍແນ່. ເຈົ້າບໍ່ໄດ້ຖາມເບິ່ງບໍ່ນ້ອງມາຍ ແຖວບ້ານດົງ ແຖວໃກ້ໆເຮົານີ້? ພໍຂ້ອຍຖາມແລ້ວ. ບໍ່ມີບໍ່? ໂດຍ. ຮ້ານຈີນຮ້ານຫວຽດຫຍັງນະເນາະ ຈັກຊິບໍ່ມີບໍ່? ເດືອນເທົ່າໃດກໍເອົາເຮັດໄປ. ມື້ນັ້ນພໍຂ້ອຍຖາມແລ້ວ ບໍ່ມີ. ບໍ່ມີໃຜຮັບເລີຍ. ໂດຍ. ເພາະມັນໃກ້ແນ່ເນາະ. ກິໂລດຽວໜຶ່ງ ແຕ່ມັນດົງຈາກບ້ານ. ອັນນີ້ເປັນ 10 ກິໂລ ໄປກັບ 20. ນ້ຳມັນຫັ້ນແຫຼະເຈົ້າ. ຈັ່ງໃດຄັນວ່າມີແນວທາງອອກ ຄັນວ່ານອນຢູ່ນຳປ້ານີ້ ຊິໄດ້ຢູ່ບໍ່ຊະ? ຢູ່ນັ້ນກໍຄືກັນນັ້ນແຫຼະ ຢ້ານບໍ່ມີນ້ຳມັນຄືກັນນັ້ນແຫຼະ. ບໍ່ ນີ້ມັນຍັງວ່າໃກ້ຢູ່ເນາະ ຄັນເວົ້າເຖິງຫັ້ນນະ ຄັນເວົ້າເຖິງຄືນອນຢູ່ນຳປ້ານີ້ ຄັນວ່າຢູ່ໄດ້ຫັ້ນນະ. ແຕ່ວ່ານີ້ລາວກໍຫຼາຍຄົນເນາະ. ເຮົາເຄີຍນອນຢູ່ເຮືອນເຮົາເອງ ຄິດຮອດແມ່ ຄິດຮອດພໍ່ ຄິດຮອດແມ່. ໂອ້ຍ ເຮົາບໍ່ເຄີຍນອນ. ບໍ່ ກໍເວົ້າເຖິງ ເວົ້າພື້ນຊື່ໆເນາະ ຄັນວ່າເວົ້າເຖິງມັນໃກ້ນະ ປະຢັດຄ່າໃຊ້ຈ່າຍ. ເຮົາຢູ່ນັ້ນເຮົາບໍ່ເຄີຍນອນ ເຮົາເມືອ. ບໍ່ເຄີຍນອນ ມີແຕ່ຢາກນອນເຮືອນຕົວເອງ. ຜູ້ຈານເລີຍ. ເພິ່ນວ່າຢູ່ໂຮງງານເຂົາເຈົ້າມີໝ່ອງພັກໝ່ອງຫຍັງເດ້ ມາໄຄເນາະ. ເອີ ນັ້ນກໍໄຄແນ່ ບໍ່ມີເຂົາເວົ້າ. ແຄ່ວ່າເຮົາເອົາເຂົ້ານ້ຳເຮົາຢູ່ເຮືອນນຳໄປໜຶ້ງກິນເນາະ. ຫຼືວ່ານັ້ນກໍ ອັນນີ້ລົດ ປ້າ ຍາກແລ້ວເຈົ້າ ຫາເງິນເຕີມນ້ຳມັນໄປເຮັດງານ ສິ້ນເດືອນມາກໍເບິດພໍດີ ໄລ່ເບິ່ງ. ເອົ້າ ຕາມເຮົາໄລ່ເບິ່ງເດ້ນີ້ເນາະ. ເອົາເງິນເດືອນນັ້ນໄດ້ມີຍັງ 2 ລ້ານສ່ຳນີ້ແຫຼະ ທ່ຽວໄປທ່ຽວມາຮອດລະລ້ານໜຶ່ງ. ເງິນເດືອນ 3 ລ້ານເນາະ. ໂດຍ. ເດືອນ 3 ລ້ານ ຫັກຄ່ານ້ຳມັນໄປເດືອນໜຶ່ງນີ້ລ້ານໜຶ່ງ ເຫຼືອຢູ່ 2 ລ້ານນີ້ກໍ ບັດນີ້ບວກຫັກຄ່າກິນແດ່ກໍເບິດເນາະ ເຫຼືອຢູ່ລ້ານປາຍ. ແມ່ນ ໂດຍ. ອັນນີ້ເວົ້າ ເລົ່າເບິ່ງ ຈັກໜ້ອຍເຂົ້າກິນຢູ່ເຮືອນຊານກໍມີອີກບາດ. ບໍ່ມີ. ພໍ່ແມ່ຂ້ອຍທັງໄປຫາໜໍ່ໄມ້ແດ່ ມີແຕ່ຊື້ເຂົ້າກິນ. ປຸກອີກບາດນີ້ ໂອ້ ແຮງ. ມື້ວານນີ້ ເຂົ້າກໍຊ້ຳປັ້ນໜຶ່ງກໍບໍ່ມີເລີຍ ເອົາມາຫັ້ນ ບໍ່ມີເຂົ້າກິນເດ້ປ້າເອີຍ. ແມ່ຫັ້ນໄປຕະຫຼາດເຊົ້າຫັ້ນ ນ້ອງເຮົາເຂົ້າກິນກໍບໍ່ມີຫັ້ນ. ເອົາ ຊິເຮັດແນວໃດເດ້ ປ້າກໍຍັງບໍ່ມີ. ເນາະ ໃຊ້ອະໄລກິນແມ່ເອີຍ ຄືບໍ່ພາກັນກິນນັ້ນ? ຍັງທອດໄຂ່ໄກ່ໃຫ້ລູກສາວ. ອໍ ເອີ ຢາກເລີດໄປນັ້ນ. ນາງມາຍກໍບໍ່ໄດ້ກິນເຂົ້າແຕ່ເຊົ້າເລີຍ. ມັນບໍ່ໄດ້ກິນເຂົ້າເຊົ້າບໍ່? ເອີ ໂອ້ ເຂົ້າກັບແມ່ມັນປັ້ນສ່ຳນັ້ນ ພໍແລ້ວ. ຟ້າວມາເຮັດວຽກບໍ່? ໃຫ້ນ້ອງກິນນະ ເວົ້ານັ້ນ. ຟ້າວມາເຮັດວຽກໂພດເນາະ. ກິນເຂົ້າປ່າເຮົາ. ເຮົາກໍຢ່າງ ເອົາຂະໜົມກິນກັບເຂົ້າ. ໂອ້ ເນາະ ເອົາ ຈ້າໃສ່ ຫຼືເບິ່ງແລ້ວເຈົ້າ. ໄຫນ ນ້ຳມັນລິດລະ 30 ປາຍພັນ ມື້ລະລິດນະເນາະ. ຄັນວ່າໄປກັບກໍ ໄປທ່ຽວກັບນີ້ ເຈົ້າໄປເຮັດງານນີ້ 5 ມື້ໄດ້ລະ 200,000 ຂອງໃສ່ນ້ຳມັນ. ວ່າບໍ່ເປືອງນີ້ກໍເປືອງຢູ່ເດ້ເນາະ. ເອີ ມັນຢູ່ໃດ ປານນັ້ນກໍຮອດເດືອນໄດ້ລ້ານໜຶ່ງແລ້ວ ຊິໃສ່ນ້ຳມັນລົດ. ຈາກໃສ່ໃນເບືອໄອ້ເບືອປະຈອກ. ຄືເພິ່ນເວົ້າໄດ້ຫາເງິນເຕີມນ້ຳມັນ. ບໍ່ໄດ້ຫາ ບໍ່ມີເງິນຊື້ເຂົ້າກິນ. ຈະແປະຢູ່ໃຜ. ໂອເຄ ນອນແປ້ນກໍຍັງຫຼາຍດອກນີ້ເນາະເອີຍ. ກໍເຮັດເຮືອນຄົວ ຍັງຊິເຮັດເຮືອນຄົວຢູ່ບໍ່? ໂດຍ. ໂອ້ ເອົາຍາກບືນໄອ້ ຄືໂດຈານເອົາບາກ ງາມເນາະ ມີແຕ່ແປ້ນໄມ້ຍາງຊ້ຳ. ໄມ້ດີໆເດີເດ້ນີ້. ສອງຄົນລູກສາວເຮັດໂຮງງານ 3 ປີ ເຂົາຢູ່ນຳໂຮງງານ ເຮັດເຮືອນນີ້ແຫຼະ. ໂອ້ ສອງເອື້ອຍນ້ອງ ລູກເຈົ້າຫັ້ນບໍ່? ໃນໄລຍະ 2-3 ປີນີ້ເຮັດໄດ້ເຮືອນຫຼັງນີ້. ອ້າວ ໂອ້ ລໍຫ່າງເລີຍ ລາຊະເນາະ. ຊ່າງນີ້ຄົນໃນບ້ານນີ້ບໍ່ເຮັດອັນນີ້ເອີຍ? ໂດຍ ຄົນໃນບ້ານນີ້ແຫຼະ. ໂອ້ ງາມເນາະ ເຮັດລະອຽດຄັກອີ່ຫຼີນີ້. ເຈົ້າຈ້າງເທົ່າໃດນີ້ນະ? ເບິດແລ້ວເບິດເລີຍນີ້. ນີ້ 30. ພ້ອມແລ້ວລ້າງມືເທົ່າທີ່ເຫັນຂຶ້ນໄປນີ້ບໍ່? ໂດຍ. 30 ລ້ານ. ໂດຍ. ທຳມະດາຊະເນາະ. ໂດຍ. 30 ລ້ານ ເຮືອນຈັກເສົາກໍ 12 ເນາະ. ທຳມະດາ ຖືວ່າຖືກຢູ່. ກວ້າງຍາວເທົ່າໃດກໍເຮືອນເຈົ້າ? ເຮົາບໍ່ຮູ້ຈັກປະມານ ໄດ້ບໍ່? ປະມານ 7 7 ຄູນ 7 ຄູນ 9 ບໍ່ຈັກເຮົາເບິ່ງນີ້ ມັນອັນຕຸລຸ ມັນອັນຈັບ 6 7 8 ເປັນ 7 ຄູນ 8 ນັ້ນແຫຼະເບິ່ງນີ້ ຄູນ 7 ໃຊ້ອີ່ມແຫຼະ ກິນຜູ້ດຽວເນາະ ລາວບໍ່ແຊບແລ້ວນີ້ ເຂົາເອື້ອຍເຂົາທອດໄຂ່ໄກ່ ກິນຜູ້ດຽວບໍ່ແຊບ ກິນທັງເອື້ອຍທັງປ້າເຮົາແຫຼະຊິແຊບກິນ. ຕົ້ມຜັກກາດໃສ່ກະດູກເນາະ ກະດູກອ່ອນ ຈາງ ເຫັນແຕ່ງາມມັນຈາງ ຈາງແລ້ວມີແຕ່ຜັກເນາະ ໂດຍ ແມ່ຢາກໃຫ້ກິນກ່ອນແຫຼະ ຍັງກໍທອດໄຂ່ໄກ່ຫັ້ນ ມື້ເຊົ້າກໍບໍ່ໄດ້ກິນເລີຍ ບາດນີ້ ແມ່ນຫຍັງນີ້ ມາກໍໄປ ອັນໄປປະ ກໍໄປກະຕານະ ກໍອະປະ ໄປແລ້ວບາດນີ້ເນາະ ໄປຄ່ານ້ຳແລ້ວບາດນີ້ ນ້ອງໄມ້ຈ່າຍແລ້ວບໍ່ເຮືອນເຈົ້າ? ຍັງບໍ່ຄືກັນ ເຮົາບໍ່ໄດ້ຢູ່ເຮືອນ ມີແຕ່ໄປງານ. ມື້ວານມື້ກ່ອນນີ້ຢູ່ເຮືອນບໍ່ແຊງນັ້ນ ເພິ່ນມາເກັບນັ້ນ ເທົ່າໃດ 34 ພັນ ມື້ຊືນນະ ບໍ່ມີເງິນຕອນນີ້ກ່ອນ. ໂອ້ ບໍ່ໄດ້ເດ້ ຕ້ອງຈ່າຍ ເພິ່ນຕັດສາຍໄຟໄດ໋. ເອົ້າ ຊິຈ່າຍແນວໃດ ແຕ່ມັນບໍ່ມີເງິນຊິຈ່າຍເດ້. ເອົາ ບໍ່ມີ ຈ່າຍກ່ອນແຫຼະເນາະ ບໍ່ມີກໍຕ້ອງຫາຢືມກ່ອນໄດ໋. ເອົາເງິນເດືອນກ່ອນແຫຼະ. ບໍ່ໄດ້ ໄຟມັນບໍ່ຄືຢ່າງອື່ນໄດ໋ ເພິ່ນມາເກັບນີ້ຕ້ອງໃຫ້ໂລດໄດ໋. ມີເງິນແຕ່ໄດ້ແສນຫ້າ ກໍຊື້ເຂົ້າກິນແຫຼະ. ບໍ່ໄດ້ເນາະ ຊື້ເຂົ້າກ່ອນແຫຼະ ເຂົ້າກິນບໍ່ມີ ຈັກໜ້ອຍກໍບໍ່ຫິວແຫຼະ. ແມ່ນ ຄັນວ່າເພິ່ນອະນຸໂລມໃຫ້ເນາະ ຄັນເພິ່ນວ່າ ເອົາໄວ້ກ່ອນ ເງິນເດືອນເຈົ້າອອກມາຊິຈ່າຍ ບາງເທື່ອເພິ່ນວ່າ ຫ້ວຍ ຢາກໄດ້ດຽວນີ້ ເດືອນໜຶ່ງ ຊິວ່າເດືອນໜຶ່ງຈັ່ງມາຈ່າຍ ເດືອນໜ້າກໍຍັງບໍ່ມີ ເດືອນໜ້າຍັງບໍ່ມີຢູ່ເນາະເອີຍ. ເດືອນທີສອງມານີ້ເຫັນແຕ່ສາຍໄຟເຈົ້າແລ້ວບາດນີ້. ຮຽບຮ້ອຍແລ້ວນະເຈົ້າ ປຸດອອກໂລດໄດ໋. ຕັ້ງລົງທີ່ຈ່າຍ ລົງແລ້ວ ທີ່ລົງໜ້າຊິລົງ ລົງໃນໝໍ້ເພັດ ຕໍ່ກັບນີ້ ໄດ້ຈ່າຍ ລົງໃຫ້ລົງຄືເປະແລ້ວກໍເປະໃຫ້ ຕົວລະ ລອງກິນກະແຕເນາະ ກະແຕມາງາຍກະແຕປະໂຕ ປະກະແຕກີໃຫ້ ພໍເນາະ ໃຊ້ອັນ ນ້ອງໄມ້ໃຊ້ລົດເຈົ້າຢູ່ໃສຫະ? ເອົາຍ່າງມາພີ້ກ່ອນກໍໄດ້. ອີ່ມແລ້ວລະວ່າເຂົ້ານະ? ອີ່ມແລ້ວ. ໄປ ສັນຍ່າງໄປເບິ່ງລົດກ່ອນ. ຢູ່ໃສ 94 ຢູ່ພຸ້ນບໍ່? ເນາະ. ໂອ້ຍ ຍັງບໍ່ມີ ບໍ່ໄດ້ມີບັນຫາຫຍັງບໍ່? ໂສ້ມັນເປັນຈັກເທື່ອແລ້ວ ໂສ້ມັນ? ໂອ້ ສອງເທື່ອແລ້ວ ພໍໃຫ້ປ່ຽນແລ້ວ. ບໍ່ໄດ້ລົ້ມຈັກເທື່ອລະວ່າບໍ່? ລົ້ມຢູ່ບໍ່? ເຈົ້າເຄີຍຂີ່ລົ້ມຢູ່ບໍ່? ບໍ່ເຄີຍເຮົາ. ແຕ່ວ່າຄືມີບາດແຜຢູ່ນີ້ຊະ? ຢ້ານນ້ອງເຮົານະ ນ້ອງຖ່າຍນັ້ນແຫຼະ. ຕາມັນກໍຍັງຮຸ່ງຄັກຢູ່ບໍ່? ເບິ່ງຫັ້ນແຫຼະເນາະ. ແຈ້ງນີ້. ເອົາໄດ້ພີ່ນ້ອງ ເອົາມາຢືນຂ້າງໆນີ້ຢູ່ຫັ້ນ ແຄບຈໍກ່ອນຈັກໜ້ອຍພີ່ນ້ອງ. ໄດ້ປີປາຍເນາະ. ໂດຍ. ຄັນນີ້ພີ່ນ້ອງ ທີ່ບໍ່ຊຽງມາມອບໃຫ້ນີ້ ລົດນີ້ກະຂອງທາງແມ່ອາດົງເນາະ. ໂດຍ. ແມ່ອາດົງພີ່ນ້ອງເອີຍ ເພິ່ນ ຂອບຄຸນຂອບໃຈທາງແມ່ອາດົງ ຈົນຮອດໄດ້ວັນນີ້ ແຕ່ເຮົາບໍ່ໄດ້ແມ່ອາດົງຊິຊ່ອຍເຮົາ ເຮົາບໍ່ໄດ້ແລ້ວ ຈົນມີລົດ ລົດຂີ່ກໍບໍ່ມີ. ໂອ້ຍ ພໍໄດ້ຂີ່ເຮັດວຽກເຮັດງານນີ້ແຫຼະເນາະ. ໂດຍ. ນີ້ແຫຼະລາວກັບພີ່ນ້ອງ ແຕ່ວ່າເລື່ອງນ້ຳມັນນີ້ແຫຼະ ບາດນີ້ເນາະ ເຮົາກໍ ແຕ່ເຮົາບໍ່ມີລົດ ຊິໄປຫຍັງກໍຍາກໝົດ ມີແຕ່ຄັນດຽວໂຕເກົ່ານັ້ນ ມັນຍາກວ່າທາງພໍ່ຂ້ອຍຊິໄປໄຮ່ແດ່ ທາງເຮົາວ່າຊິໄປເຮັດງານ ມັນບໍ່ມີ. ນີ້ແຫຼະ ອັນນີ້ກໍໃນລາຄາເທົ່າໃດ 16 17 ລ້ານບໍ່ ຕອນນັ້ນນະພີ່ນ້ອງ ປະມານ 20,000 ກວ່າບາດ. ເຊັກເບິ່ງນຳເນາະ ນ້ຳມັນເຄື່ອງ ນ້ຳມັນຫຍັງ ຂີ່ຢ່າງດຽວລົດໄໝ້ນະ ພໍແຮງໄດ໋. ໄອ້ ມັນປະຢັດຢູ່ດອກເນາະ ລຸ້ນນີ້ນີ້ ຂອງຈັກຂອງຮອນດ້າ ປະຢັດຢູ່ດອກ ເປັນສີຂາວ ຄ່ອຍຂີ່ຄ່ອຍໄປຄ່ອຍມາ. ເປັນສີຂາວ ແຕ່ລະບ່າວເປັນຄົນຂາວເດ້. ຂາວໃສ ດຳໄດ໋ດຽວນີ້. ອ້າວ ລະບ່າວເປັນຄົນຂາວແຫຼະ ລະບ່າວວ່າຊິຊື້ລົດສີຂາວນັ້ນແຫຼະ ມັນງາມແຮງ. ແຕ່ວ່າລະບ່າວກໍຫຼໍ່ຄືກັນນັ້ນແຫຼະ. ແຕ່ວ່ານະບ່າວນີ້ມັກສີຂາວບໍ່ ດຶງລົດຫັ້ນນະ ແຕ່ລົດຂີ່ລົດໃຫຍ່ນີ້ກໍຍັງສີຂາວ. ລົດສ່ວນຫຼາຍຈະເນັ້ນແຕ່ສີຂາວ. ໃຊ້ນ້ຳມັນນະ ເປີດເບິ່ງຢູ່ຫະ ຍັງຫຼາຍຢູ່ບໍ່? ມັນຕິດກໍງ່າຍຢູ່ບໍ່? ສະຕາດໄດ້ຢູ່ບໍ່ນີ້ກະ? ໄດ້ຢູ່. ໂອ້ ຍັງດີຢູ່ຊະເນາະ ໄດ້. ໂອ້ຍ ໃສ່ ສະຕາດເບິ່ງຢູ່ ໃສ່ເຫຼັກກ່ອນ. ເອີ ລະວັງເດ້ ມັນໄຫຼເດ້. ເອີ ໂອ້ຍ ເຮັດດີ ຈັກໜ້ອຍແມ່ນລົມ ບໍ່ມີລົດຊິໄປ. ເອົາຂຶ້ນອີກ ຂາຕັ້ງມັນລົມ. ເອົາ ດຶງຂຶ້ນມາພີ້. ໂອ້ ໄຫຼສະຕາດນີ້ຍັງດີຢູ່ເນາະ. ເຮົາໃສ່ແຕ່ມື້ວານນີ້ ມື້ນັ້ນເຮົາໃສ່. ເຕັມຖັງບໍ່? ໂດຍ ໃສ່ມື້ວານນີ້ 50. ເອີ ຊິເບິດແລ້ວເນາະ. ຍັງປະມານສອງມື້ແຫຼະ. ເອົາ ໃຫ້ແມ່ເຂົາ ນັ້ນແຫຼະ ໜໍ່ໄມ້ວ່າ ຊື້ເຂົ້າກິນແດ່ວ່າ 20,000 ກໍໃສ່ນ້ຳມັນລົດ. ເອົາ ອັນນັ້ນພີ່ນ້ອງເອີຍ ອົດທົນເນາະ ຈັ່ງວ່າກັນ ແລະ ສູ້ໆ ຫາເງິນເຕີມນ້ຳມັນ ແລະ ຂີ່ມາເຮັດວຽກເຮັດງານ. ຫາເງິນຊິເຕີມນ້ຳມັນ ຊິແມ່ຂ້ອຍຊິໄປເສຍຫຍ້າ ຫຍ້າເຂົ້ານັ້ນ. ເອີ ແລະ ປະມານຊື້ຢູ່ໃນຫວຽດໄດ້ປະມານ 500,000 ນັ້ນແຫຼະ ກວ່າບໍ່ຮູ້ກັນເງິນເດືອນຊິເທົ່າໃດ ເຂົາໃຫ້ ບໍ່ໄດ້ຂາດນັ້ນແຫຼະ. ຊິໃຊ້ໝົດຢູ່ ຊິຊື້ເຂົ້າກິນແດ່. ເອົາຊະເນາະ ຕາມນັ້ນແຫຼະ ບ່າຍໂມງກໍໄປເຮັດວຽກເຮັດງານຕໍ່. ດຽວລາວວ່າຊິພຸ້ນແຫຼະ ບັດນີ້ໄປວຽກຕໍ່ກ່ອນບັດນີ້ເດີ. ໂດຍ. ເອົາເນາະ ລາທາງປ້າລຸງທາງພີ່ນ້ອງທີ່ເພິ່ນຕິດຕາມຮັບຊົມແດ່ ຂອບອົກຂອບໃຈເພິ່ນແດ່ເນາະ. ໂດຍ. ເອົາ ຂອບຄຸນຂອບໃຈທາງຜູ້ໃຫຍ່ໃຈດີໝົດທຸກຜູ້ທຸກຄົນ ທີ່ປະເທດໃດ ທາງແຂວງໃດ ທາງບ່າວຊຽງ ທາງທີມງານໝົດທຸກຜູ້ທຸກຄົນ ທາງ FC ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ. ຂອບອົກຂອບໃຈທາງແມ່ອາດົງນີ້ເດີ ທີ່ຊື້ລົດເຮົາຈົນເຮົາໄດ້ວັນນີ້ ທາງຜູ້ໃຫຍ່ໃຈດີໝົດທຸກຜູ້ທຸກຄົນ ທີ່ໄປຊ່ວຍຄອບຄົວເຮົາຈົນເຮົາໄດ້ເຮືອນ ທາງບ່າວຊຽງແດ່. ໂດຍ ໂອເຄ. ບັດນີ້ເອົາໄມ້ມາໃຫ້ນ້າບ່າວ. ຈັ່ງວ່າກັນເນາະ. ສູ້ໆ ພີ່ນ້ອງເອີຍ ເດີນທາງກ່ອນ. ໄປບອກລາວກ່ອນພີ່ນ້ອງເອີຍ. ເອົາກັບກ່ອນເດີເດີ. ໂດຍໆ ເອົາເນາະ ຍັງບໍ່ທັນໄດ້ກິນເຂົ້າຢູ່ຊຸມເຈົ້າກັນເນາະ. ກັບກ່ອນໜູໆ ເດີ. ໄປກ່ອນບາດນີ້. ໄປ ເອົາລະພີ່ນ້ອງເນາະ. ປາດເນາະ ແດດ ພໍດີກີ້ນີ້ພີ່ນ້ອງເອີຍ ໃສ່ບີບີນີ້ພີ່ນ້ອງເນາະ. ເນາະ ດຽວຕິດຕາມເບິ່ງນຳກັນອີກເນາະ. ແຕ່ວ່າເລື່ອງຕິດຂັດເລື່ອງນ້ຳມັນ ການໃຊ້ຈ່າຍເຕີມນ້ຳໝອກນ້ຳມັນນີ້ແຫຼະພີ່ນ້ອງ ທາງນ້ອງມາຍນີ້ ຕອນນີ້ຕາມທີ່ຜູ້ຊຽງເບິ່ງນີ້ ເພາະວ່າສະເພາະຫາເງິນເຕີມນ້ຳມັນນີ້ກໍມື້ໜຶ່ງນີ້ມື້ 50 ພັນ ຫາໃສບາດນີ້ພີ່ນ້ອງ ໄປກັບນີ້ມື້ໜຶ່ງ ນ້ຳມັນນີ້ມື້ລະລິດ 30 ປາຍພີ່ນ້ອງ ເກືອບ 40 ຖືວ່າແພງ. ໂອ້ຍ ລອດຢູ່ບໍ່ພີ່ນ້ອງເອີຍເນາະ. ເອົາລະພີ່ນ້ອງເນາະ ລາພີ່ລານ້ອງກ່ອນເດີເນາະ ຈັ່ງວ່າຈັ່ງຄຸຍນຳກັນເນາະ ເປັນກຳລັງໃຈທາງນ້ອງເພິ່ນ ແລ້ວກໍຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ບາຍບາຍ ພົບພໍ້ກັນໃນຄລິບໜ້າ ສະບາຍດີເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນເນາະ.